ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 149 ການຮ່ວມປະເວນີກັນກ່ອນການເປັນຜົວເມຍ. ເມື່ອມີການຮ່ວມປະເວນີກັນກ່ອນການເປັນຜົວເມຍ, ຖ້າຫາກຊາຍຊູ້ບໍ່ເອົາຍິງຊູ້ເປັນເມຍ, ແລ້ວຊາຍຊູ້ນັ້ນກໍຈະເສຍຄ່າຟື້ນຟູ ປົວແປງຈິດໃຈ, ຄ່າທຳຂວັນຍິງຊູ້ ຫຼື ຄອບຄົວຂອງຍິງຊູ້ຕາມຮີດຄອງປະເພນີ. ໃນກໍລະນີຍິງຊູ້ຫາກບໍ່ເອົາຊາຍຊູ້ເປັນຜົວ, ກໍຈະບໍ່ມີການເສຍຄ່າປົວແປງຈິດໃຈ, ຄ່າທຳຂວັນນັ້ນແຕ່ຢ່າງໃດ. ໃນກໍລະນີທີ່ມີການຖືພາ, ນອກຈາກຈະໄດ້ເສຍຄ່າທຳຂວັນແລ້ວ, ຊາຍຊູ້ຍັງຈະຕ້ອງເສຍຄ່າອອກລູກ ຫຼື ລຸລູກ, ຄ່າຢູ່ກຳ ແລະ ຮັບຜິດຊອບຄ່າໃຊ້ຈ່າຍທີ່ກ່ຽວຂ້ອງ. ບໍ່ວ່າໃນກໍລະນີໃດກໍຕາມ, ຊາຍຊູ້ມີພັນທະລ້ຽງດູລູກທີ່ເກີດມານັ້ນຈົນກວ່າຈະພົ້ນກະສຽນອາຍຸ 18 ປີນະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 149 ທີ່ໄດ້ກຳນົດກ່ຽວກັບການຮ່ວມປະເວນີກ່ອນການເປັນຜົວເມຍນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດຄວາມຮັບຜິດຊອບຂອງຊາຍຊູ້ ແລະ ຍິງຊູ້ທີ່ມີການຮ່ວມປະເວນີກ່ອນການເປັນຜົວເມຍ ແລະ ບໍ່ເອົາການເປັນຜົວເມຍ ຕ້ອງມີຄວາມຮັບຜິດຊອບຕໍ່ຄວາມເສຍຫາຍທີ່ເກີດຂຶ້ນ. ຖ້າຍິງຊູ້ມີການຖືພາ, ຊາຍຊູ້ຕ້ອງຮັບຜິດຊອບຄ່າເສຍຫາຍທີ່ໄດ້ກຳນົດໄວ້ໃນວັກທີ 2 ຂອງມາດຕາ 149 ແລະ ຕ້ອງມີພັນທະລ້ຽງດູລູກທີ່ເກີດມາຈົນກວ່າຈະພົ້ນກະສຽນອາຍຸ 18 ປີນະ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງທີ 1 ກ ແລະ ຂ ມີຄວາມມັກຮັກກັນ ເປັນຊາຍຊູ້ຍິງຊູ້ ຢູ່ກິນນຳກັນ ໂດຍບໍ່ໄດ້ມີການໝັ້ນໝາຍ. ຕໍ່ມາ ກ ໄດ້ໄປຈົດທະບຽນແຕ່ງດອງກັບ ຂ ຍິງຄົນໃໝ່. ຂ ຍິງຊູ້ຈຶ່ງຮ້ອງຟ້ອງໃຫ້ ກ ຊາຍຊູ້ຮັບຜິດຊອບຄ່າປົວແປງຈິດໃຈ 30 ລ້ານກີບ ແລະ ຄ່າທຳຂວັນ 10 ລ້ານກີບ. ແຕ່ໃນກໍລະນີ ຂ ຍິງຊູ້ບໍ່ເອົາ ກ ຊາຍຊູ້ເປັນຜົວແລ້ວ, ຂ ຍິງຊູ້ບໍ່ສາມາດຮຽກຮ້ອງເອົາຄ່າຟື້ນຟູ, ຄ່າປົວແປງຈິດໃຈ, ຄ່າທຳຂວັນໃຫ້ ກ ຊາຍຊູ້. ໂຕນີ້ຖືວ່າເປັນຕົວຢ່າງທີ 1. ແລະ ຕໍ່ມາຕົວຢ່າງທີ 2 ຈາກຂໍ້ທີ 1 ຂັ້ນເທິງນີ້, ໃນກໍລະນີ ຂ ຖືພາ, ນອກຈາກປົວແປງຈິດໃຈ 30 ລ້ານກີບ ແລະ ຄ່າທຳຂວັນ 10 ລ້ານກີບ, ກ ຊາຍຊູ້ຍັງຕ້ອງຮັບຜິດຊອບເສຍຄ່າອອກລູກ ຫຼື ລຸລູກ, ຄ່າຢູ່ກຳ ແລະ ຄ່າໃຊ້ຈ່າຍອື່ນໆທີ່ກ່ຽວຂ້ອງ. ກ ຍັງມີພັນທະໃນການລ້ຽງດູລູກທີ່ເກີດມານັ້ນ ຈົນກວ່າຈະພົ້ນກະສຽນອາຍຸ 18 ປີນະ. ໂຕນີ້ຖືວ່າເປັນສອງຂໍ້ທີ່ເປັນການຍົກຕົວຢ່າງປະກອບໃສ່ມາດຕາ 149 ເນາະ. ສະນັ້ນການເຜີຍແຜ່ມາດຕາ 149 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.